ກົບກະໂຕບັກໃຫຍ່ໂຕໜຶ່ງ ໄຂ່ ແມ່ໄຂ່ ພໍດີຊິເອົາມາຕົ້ມ ຕົ້ມໄວ້ ຊວາໄວ້ແຈ່ວນະພີ່ນ້ອງ ໄວ້ປົ່ນໄວ້ແຈ່ວ. ມາ ບາດນີ້ພີ່ນ້ອງ ກິນເຂົ້ານຳກັນ. ກິນເຂົ້າເດີພີ່ນ້ອງເດີ ຊົ່ວກົບມື້ນີ້. ຊົ່ວກົບ ແຈ່ວກົບ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ບ່າວເກັ່ງຢູ່ຄົວພີ່ນ້ອງເອີຍ ພໍດີເປັນພໍ່ຄົວມື້ນີ້. ພໍດີມື້ຄືນນີ້ພາກັນໄປກັ້ນກົບກັ້ນຂຽດແຫຼະພີ່ນ້ອງ ກະໄດ້ຫຼາຍເຕີບເດ້. ກົບກະໂຕບັກໃຫຍ່ໂຕໜຶ່ງ ໄຂ່ ແມ່ໄຂ່ ພໍດີຊິເອົາມາຕົ້ມ ຕົ້ມໄວ້ ຊວາໄວ້ແຈ່ວນະພີ່ນ້ອງ ໄວ້ປົ່ນໄວ້ແຈ່ວນະ. ຕົ້ມປະໄວ້ລວມກັນ ແລ້ວກະມີຂຽດແດ່ ພໍດີແມ່ເຖົ້າເພິ່ນໃຫ້ຕົ້ມລວມກັນເລີຍ. ຕົ້ມກະຊິບໍ່ໄດ້ໃສ່ຫຍັງຫຼາຍດອກພີ່ນ້ອງ ມີແຕ່ເກືອ ແປ້ງນົວ ປາແດກ ແລ້ວກະຫົວຂ່າ ຫົວສີໄຄ ໃບມະຂາມໃສ່ແລ້ວກະພໍ ເພາະວ່າໃສ່ເຄື່ອງປຸງແນວອື່ນບໍ່ໄດ້ ໃສ່ເຜັດໃສ່ຫຍັງບໍ່ໄດ້ ກໍຢ້ານແມ່ເຖົ້າເພິ່ນກິນນຳ ເພິ່ນກິນນຳບໍ່ໄດ້ ເລີຍຊິໃສ່ສ່ຳນີ້ເດ້. ໝໍ້ພົດແລ້ວພີ່ນ້ອງ ມີແຕ່ຊິເອົາລົງເລີຍ ມີຫົວສີໄຄ ແລ້ວກະຫົວຂ່າ ໃບມະຂາມ ແລ້ວກະຫົວຜັກບົ່ວນີ້ ນີ້ເອົາລົງເລີຍພີ່ນ້ອງ ເປັນໂຕເລີຍ ເພາະວ່າເຮົາຍັງຊິເອົາໄປຊວາໄປຫຍັງຢູ່. ຢ້ານແຕ່ກົບນີ້ແຫຼະ ມັນຊິນານເປື່ອຍກວ່າ ຂຽດໂຕອື່ນເປັນຂຽດນ້ອຍ ຊິຕົ້ມເປັນໂຕເລີຍ ເພາະວ່າຊິໄປຈີກ ເອົາໄປຊວາຢູ່. ຂຽດກະຫຼາຍເຕີບ ເປັນຂຽດຈາກປ່າຂຽດຫຍັງແຫຼະ ແມ່ເຖົ້າເພິ່ນກິນ ລະຕົ້ມໃສ່ກັນໂລດ ແຕ່ວ່າຫາກບ່າວເກັ່ງລວກເອົາ ລວກເອົາຄຳຄາວຄຳຫຍັງມັນອອກ ເຮົາລວກແລ້ວ ລວກແລ້ວເມືອກມັນຊິອອກເບິດ ເຮົາລຸມອອກ ເຮົາຊິເອົາມາໃສ່ກັນເລີຍ. ມີແຕ່ປະໃຫ້ມັນພົດກ່ອນພີ່ນ້ອງ. ກະບໍ່ຮູ້ຄືກັນວ່າຂຽດອັນນີ້ມັນຊິເປື່ອຍໄວຫຼືເປື່ອຍຊ້າ ເພາະວ່າບໍ່ເຄີຍກິນ ບໍ່ເກັ່ງ ແຕ່ວ່າເພິ່ນໃຫ້ຕົ້ມໃສ່ກັນເລີຍ ກະເລີຍຕົ້ມໃສ່ກັນຊະ. ຢ້ານມັນເປື່ອຍກ່ອນ ຢ້ານເປື່ອຍກ່ອນກົບ. ມີແຕ່ຊິໃສ່ເຄື່ອງປຸງປະໄວ້ພີ່ນ້ອງ. ແຕ່ກ້ານຄືນນີ້ກະພໍໄດ້ກິນຢູ່ພີ່ນ້ອງເອີຍ ໄປຄາວດຽວ ຂວ້າງແຫເອົາໂຕນີ້ບາດແລກເລີຍ. ໃສ່ເກືອ ປະໄວ້ ອັນໂຕ ແປ້ງນົວໄດ້ປຸກໃໝ່ເນາະ. ພໍເພີ່ມກຳລັງ ເພື່ອນ້ຳມັນບົກ. ກົບກັບກົບແມ່ໄຂ່ ຂຽດແມ່ໄຂ່ ຂຽດແມ່ໄຂ່. ປາແດກ ປາແດກໃສ່ແລ້ວກະຂົ້ວໄວ້ ນ້ຳມັນບໍ່ຫຼາຍ ເສຍຕອນມັນ. ເຮົາເຮັດແບບເທິງໜຸ່ມເທິງຜູ້ເຖົ້າກິນນຳກັນເລີຍຢູ່ນີ້ ກະເລີຍປານກາງ. ອັນນີ້ຊະກ່ອນ. ຕົ້ມກົບພີ່ນ້ອງ. ເຄື່ອງປຸງເຮົາກະມີສ່ຳນີ້ແຫຼະພີ່ນ້ອງ ເພາະວ່າກິນຫຼາຍຄົນ. ຕົ້ມໄວ້ເພື່ອແມ່ເຖົ້ານຳ ເພິ່ນກິນ ເພິ່ນບໍ່ໄດ້ກິນດອກ ຂາແມ່ນຫຍັງມັນແນວໃຫຍ່ໆ ແນວແຊບໆ ເພິ່ນບໍ່ກິນເທົ່ານັ້ນນະ. ກິນໄດ້ເນາະ ເພິ່ນກິນແຕ່ປະເພດໜັງມັນ ແລ້ວກະເຄິ່ງໂຕຫາຫົວ ຄັນກົບກະໄດ້ ແຕ່ມັນຕິດກະດູກນະພີ່ນ້ອງ ແບບຄັນເຮົາປີ້ງກະມັນຊິແຫ້ມຕິດກະດູກ ແບບພວກຂາພວກຫຍັງມັນນະ ເພິ່ນບໍ່ໄດ້ກິນ. ເພິ່ນເວົ້າຢູ່ ເຊົ້ານີ້ກະທຽວເວົ້າຢູ່ ບໍ່ໄດ້ກິນໄດ໋. ຊິກິນແຕ່ເປັນປະເພດແບບວ່າ ທາງໜ້າ ປາທາງໜ້າ ໜ້າຫົວ ໃສ່ນ້ຳປະໄວ້ຫຼາຍເຕີບເນາະ ເພື່ອມັນເປື່ອຍ. ຕົ້ມແມ່ໄຂ່ຊ້ຳ. ມີແຕ່ປະໄວ້ໃຫ້ມັນຟົດ ເພື່ອໃຫ້ມັນສຸກກ່ອນ ມັນເປື່ອຍກ່ອນ. ພໍດີນ້ອງລາຕີເພິ່ນມາພີ່ນ້ອງ. ໂດຍ ສະບາຍດີເດີພີ່ນ້ອງ. ຕຳອັນເຂົ້າຂົ້ວພີ່ນ້ອງ ຊິໃສ່ຊົ່ວກົບເນາະ. ເດ້ ເອົາມາຕຳຢູ່ນີ້ເລີຍ ຊົ່ວກົບແມ່ໄຂ່ພີ່ນ້ອງ ຕົວດຽວ. ຕົວດຽວເຕັມຖ້ວຍ. ຢູ່ໝໍ້ນີ້ເຮົາກໍຕົ້ມໄວ້ໃຫ້ແມ່ຕູ້ພີ່ນ້ອງ ມີອັນຂຽດ ແລ້ວກະຂຽດຕະປາດພີ່ນ້ອງ ຂຽດເຫຼືອງລວມກັນ ເຫຼືອງ ຂຽດນາ. ແມ່ນ. ອັນນີ້ເຮົາຊົ່ວເອົາພີ່ນ້ອງ ຕຳເຂົ້າຂົ້ວໃສ່ມັນກະຊິຫອມ. ໄຂ່ລະຍາມນີ້ເນາະ. ແມ່ນ. ຂຽດກະໄຂ່ໄດ໋ພີ່ນ້ອງ. ໄຂ່ເບິດຂຽດນີ້. ພາກັນໄປຫາກາງຄືນ ພໍໄດ້ກິນຢູ່. ເຫັນວ່າຝົນຕົກລິນ ໄປຫາກະໄດ້ຢູ່. ພໍແລ້ວ ສ່ຳນັ້ນຊິໝຸ່ນໂພດ. ພໍບໍ່? ພໍລົງນີ້ເນາະ ມື້ນີ້ເນາະ. ຄັນມັນເຫຼືອຕັກໃສ່ກະປຸກໄວ້ເດີ. ແມ່ນ. ພໍແລ້ວສ່ຳນີ້ເນາະ. ພໍແລ້ວ ພໍແລ້ວ. ເດ້ພີ່ນ້ອງ ມັນກະຊິເຮັດໃຫ້ສີສັນເພີ່ມຂຶ້ນ. ມັນເຮັດໃຫ້ຫອມ. ແມ່ນ ຫອມເຂົ້າຂົ້ວພີ່ນ້ອງນີ້. ແມ່ໄຂ່ມັນນະ ກົບໂຕໜຶ່ງພີ່ນ້ອງ. ແມ່ຕູ້ເພິ່ນນະມັກກິນປະເພດແບບຂຽດ ກົບກະກິນຢູ່ ແຕ່ວ່າເພິ່ນບໍ່ມັກກິນ. ຂັງໄວ້ຍັງຄືເກົ່າ ຄັນຂຽດນີ້ເບິດຢູ່. ແບບວ່າເພິ່ນບໍ່ຄ່ອຍໄດ້ກິນໃດ ແບບຂາຫຍັງມັນເພິ່ນບໍ່ໄດ້ມັກໃດ. ແບບຂຽດກະເພິ່ນມັກກິນແບບຫົວມັນ ເຄິ່ງທ້ອງ ແບບມັນໆຫັ້ນນະ. ປະເພດຂານີ້ຍັງຄືເກົ່າ ຕົ້ມກິນເອງ ບາງທີເພິ່ນກະ ເຮົາຂັງໄວ້ຫັ້ນນະ. ແມ່ນ. ດີແຊບພີ່ນ້ອງ ຫອມ. ໄປກິນເຂົ້ານຳກັນພີ່ນ້ອງບາດນີ້. ເຫຼືອນີ້ເຮົາກະຊິເອົາໄວ້ ເອົາໃສ່ກະປຸກໄວ້ເນາະ. ແມ່ນ. ມາບາດນີ້ພີ່ນ້ອງ ກິນເຂົ້ານຳກັນ. ກິນເຂົ້າເດີພີ່ນ້ອງເດີ ຊົ່ວກົບມື້ນີ້. ຊົ່ວກົບ ແຈ່ວກົບ. ກົບແມ່ໄຂ່ພີ່ນ້ອງ ແຊບ. ຕົ້ມໃສ່ໃບມະຂາມອ່ອນເນາະ. ຄວາມນົວຢູ່ນີ້ເລີຍ. ກົບເຂົາໂຕໃຫຍ່ແທ້ ລົດຊາດ. ໄດ້ໂຕໜຶ່ງພີ່ນ້ອງ ກົບກະ. ຝົນຕົກລິນ ເສຍດາຍແຕ່ທາງບ້ານເຮົາບໍ່ມີອຶ່ງເນາະ. ເຫັນແຕ່ທາງເພິ່ນໄປຫາຈັບພີ່ນ້ອງ ເວລາຝົນຕົກຫັ້ນນະ ຄັກໆ. ບໍ່ຫຼາຍ. ແມ່ນ ເຫັນໂຕດຽວ ເຮົາພັດບາງທີກະບໍ່ໄດ້ເອົາ ຫາກວ່າມັນບໍ່ມີພີ່ນ້ອງບ້ານເຮົານະ. ມີແຕ່ລະໂຕ. ແມ່ນ ສອງໂຕ ແຕ່ວ່າປະໃຫ້ແຜ່ນີ້ກະບໍ່ແຜ່. ມັນມີທາງອື່ນເພິ່ນກະໄດ້ຢູ່. ຕອນຫົວຄ່ຳ ຝົນຊິເທມາໜ້ອຍໜຶ່ງ ແຕ່ປະມານ 8 ໂມງປາຍໆ ແລ້ວມັນຢຸດ ກະເລີຍພາກັນອອກໄປກ້ານເບິ່ງ ພໍດີຝົນຕົກລິນ. ໄປກະຄົນກ້ານຫຼາຍແທ້ຫຼາຍວ່າ. ເຫັນເຈີເລີຍເຂົາເຈົ້າເນາະ. ຊິໄປລົງໝ່ອງໃດກະມີຄົນກ້ານແລ້ວ. ຕົກແລ້ວກະຫາຢູ່ຫາກິນ ເປັນກ້ານບ່ອນລະຄົນສອງຄົນ. ໃຜກະໄປຫາກ້ານ. ແຕ່ເກົ່າບ້ານເຮົານະມີ ເພິ່ນເອີ້ນວ່າຂຽດເຫຼືອງຫັ້ນເດ້ ມັນກະຄືຂຽດນາຫັ້ນແຫຼະເນາະ. ຫຼາຍແລ້ວ ມາປານນີ້ບໍ່ມີແລ້ວ. ໄປທ່ຽວຕາດ. ພາລາວໄປຫາສອງຄົນ. ຖ້າຝົນຕົກແຮງອີ່ຫຼີນະ ຕອນຊິແຈ້ງເນາະ ເພິ່ນວ່າເນາະ ຂຽດອອກ. ຕົກຂຽດອອກມັນສະຫງັດ. ຄົນນອນເບິດເລີຍ. ຕົກຈະອອກແລ້ວ ຄົນບໍ່ຄວນ ເຮົາໃຫ້ຢູ່ໄກໂພດ. ຢູ່ໃກ້ໃຜແດ່ເນາະ ຍ່າງລົງເລີຍ. ເດິກຈັ່ງລົງໄປເບິ່ງ ໃຫ້ຄົນຢາກຄວນກ່ອນ ແລ້ວຄ່ຳຄົນຫຼາຍ ເຮົາໄປຈອດເຕັນລົງແລ້ວໄປ ເຮົາຢູ່ໄກ. ໜັງມັນກໍແຊບ ມັນນະ. ຕົວໃຫຍ່ ກະດູກໃຫຍ່. ຫັກຂາຈົນບໍ່ໄດ້ ມັນໃຫຍ່ ໃຫຍ່ເນາະ ຍຳມັນໄປ. ກິນກັບເຂົ້າໜຽວ. ຝົນຊິບໍ່ຕົກອີກບໍ່? ສ່ວນຫຼາຍຊ່ວງແລງໆເນາະ. ພາກັນກິນເຂົ້າອີ່ມແລ້ວພີ່ນ້ອງເອີຍ ກະຊິພາກັນອອກໄປທາງນອກພຸ້ນລະ ກິນເຂົ້າແລ້ວ ແລ້ວກະຍ່າງມາເບິ່ງທາງຫຼັງເຮືອນພີ່ນ້ອງ ມາເບິ່ງຜັກ ໃບມະຂາມນີ້ກະພໍໄດ້ໃສ່ແຈ່ວເລີຍພີ່ນ້ອງ ເປັນໃບມະຂາມສົ້ມ ໄວ້ຢູ່ຂ້າງຮົ້ວຕົ້ນໜຶ່ງນີ້ ພໍໄດ້ໃສ່ຕົ້ມປູຕົ້ມປາຢູ່ ກີ້ນີ້ກໍໃສ່ຕົ້ມກົບກໍເອົາໃນນີ້ແຫຼະ ກໍຄາຍ ແຕ່ມັນບໍ່ແມ່ນມະຂາມຫວານ ເປັນມະຂາມສົ້ມ ພໍໄດ້ໃສ່ຢູ່. ຜັກກໍບໍ່ໄດ້ໃສ່ຝຸ່ນມັນ ຈົນວ່າບົ້ງກິນເບິດພີ່ນ້ອງ ຜັກກໍໄດ້ ໂອ້ຍ ເປັນຕາເສຍດາຍ. ເຮົາເດັດໄປກິນເບິດລະ ແຕ່ກິນໄປງາມໆໜຶ່ງ ແຖວນີ້ກໍເຕັມຢູ່ ເດັດໄປກິນເບິດລະ ມັນຝົນຕົກຫຼາຍມັນເນົ່າເບິດ ຜັກບົວຜັກຫຍັງກະພໍໄດ້ໃສ່ຕົ້ມໃສ່ແກງຢູ່ ມັນກະເບິດນັ້ນລະ ປູກດົນເຕີບລະ. ນີ້ພີ່ນ້ອງ ໃຜເຄີຍກິນແດ່ ອັນນີ້ພີ່ນ້ອງ ເຮັດແນວໃດກິນ ເປັນຕົ້ນອີກະບຸກເພິ່ນເອີ້ນ ຕົ້ນບັກໃຫຍ່ນີ້ພໍດີອ່ອນໆ. ໂຕ ຕົ້ນຢາກສ່ຳແຂນບ່າວເກັ່ງພຸ້ນເດ້ພີ່ນ້ອງເອີຍ ແຕ່ຢູ່ໃນກ້ອງມັນຄືນ້ອຍໆ ຕົ້ນພໍດີ ໃບກໍຍັງທັນໄດ້ບານປານໃດ ຍັງອ່ອນຢູ່ ຫາກໍຍືດຂຶ້ນມາ ຈັກເພິ່ນເຮັດແນວໃດກິນ ເພິ່ນໄປອ້ອມຫວາ. ຝົນຕົກລະງາມເບິດ ເຄື່ອງປູກກໍໄດ້ ຟື້ນຂຶ້ນມາລະ ຊ່ວງຍາມແລ້ງຈົນບໍ່ເຫັນຮອດໃບ ບໍ່ເຫັນຮອດຕົ້ນ ຄິດວ່າມັນຊິຍັງ ມາພັດຍັງງາມຄືເກົ່າ ເຕັມ ໃບຜັກຂີ້ເລີດ ໃບສະພູບໍ. ອາກາດກໍຊິລົມໆ ພີ່ນ້ອງ ກໍໄຜ່ກໍໂຍນໆມາໃສ່ເຮືອນນະ ມັນລົມເອດເຂົ້າມາ ຊິລົມໆ ມື້ນີ້ຊົງຝົນຊິຕົກ ນ້ຳກໍເຕັມອ່າງຕະຫຼອດຊ່ວງນີ້. ພໍດີຝົນຕົກ ກະຊິປະຢັດໄປແດ່ ພໍດີມັນກໍໄຫຼລົງໃສ່ຫັ້ນ ກະຊິເຕັມຢູ່ຕະຫຼອດ ຝົນຕົກ ທາງໜ້າເຮືອນກະ ອາກາດກະແດດ ມີແດດມີຫຍັງຢູ່ ແຕ່ວ່າຢາກລົມ ຄ້າຍຄືຝົນຊິຕົກຫັ້ນແຫຼະ. ເຊົ້ານີ້ກະຟ້າຕົກມາເທື່ອໜຶ່ງ ສວາຍມາຈັກໜ້ອຍກະຢຸດ ທັນໄດ້ພາກັນອອກໄປທາງໃດພີ່ນ້ອງ ເຮັດຢູ່ເຮັດກິນຢູ່ເຮືອນຊະກ່ອນ ຈັ່ງອອກໄປ. ກະຊິອອກໄປທາງເຕົາຖ່ານພຸ້ນລະພີ່ນ້ອງ ບ່າວເກັ່ງອອກໄປຖົມມື້ວານນີ້ ກະທັນແລ້ວ ມັນກະມືດກ່ອນ. ມື້ນີ້ກະຊິອອກໄປຖົມຕໍ່. ພື້ນແຖວນີ້ກະຍັງພໍໄດ້ຖົມຢູ່ໄດ໋ ພໍໄດ້ເປັນເຕົາໜຶ່ງຢູ່ໄດ໋ນີ້ ກະໄດ້ຫຼາຍສອບເຕີບຢູ່ເດີ. ແຕ່ວ່າເຜົາຢູ່ທາງນອກເບິດພຸ້ນລະ ຈັ່ງຊິເຂົ້າມາເຜົາ. ຍັງກອງໃຫຍ່ເຕີບ. ໄດ້ຍິນແຕ່ສຽງ ຈັກສຽງແມງຫຍັງ ນ້ອງສະໜັ່ນຕາມປ່າ. ກະພາກັນຫາຢູ່ຫາກິນ ແລ້ວກະເຮັດກິນ ຈັ່ງອອກໄປ ໄປຫາກ້ານກົບກ້ານຂຽດກະພໍໄດ້ຢູ່ພີ່ນ້ອງ. ໄປກະພໍດີຂວ້າງບານແລກໄລ່ແຫກະໄດ້ກົບໂຕໃຫຍ່ເຕີບມາເຮັດກິນເຊົ້າ. ເຮັດກິນເຊົ້າກະເປັນກິນສວາຍພີ່ນ້ອງ ຝົນຕົກແຕ່ເຊົ້າໆ ກະເລີຍສາຍແດ່ຈັກໜ້ອຍ. ທາງນີ້ປົກໄວ້ ທາງນອກນະບໍ່ມີແນວປົກ ມັນກະເລີຍຢາກເປື່ອຍແດ່ກະສອບ. ອັນນີ້ກະບໍ່ຢູ່ຄືກັນ ປົກກະໄດ້ ມັນດອກເບິດລະ. ໂອ້ ຮະ ມັນດອກເບິດລະນີ້ ຮະ ຮະ ດອກເບິດລະ. ປະໄວ້ຄາວດຽວມັນກະດອກລະ ກະສອບນີ້ ປົກໄວ້ກະບໍ່ຢູ່ດອກ ກະເລີຍປະເລີຍຊະ. ມັນກະຊິໃຊ້ງານຫຍັງບໍ່ໄດ້ດອກ ຊິຊ້ານເອົາ. ກະພໍດີພາກັນມານັ່ງຢູ່ຮົ່ມທາງໜ້າເຮືອນພີ່ນ້ອງ ກະຊິພາກັນອອກໄປຖົມຖ່ານທາງນອກພຸ້ນແຫຼະ ແຕ່ກະບໍ່ຮູ້ວ່າຊິໄດ້ຈູດມື້ໃດ ເພາະວ່າຝົນຕົກຢູ່ ທ່ຽວຕົກ ກາງຄືນກະຕົກ ກາງເວັນກະຕົກ ມັນກະເລີຍບໍ່ຢາກກ້າຈູດປານໃດ ຈູດກະຢ້ານຫຼຸບຖິ້ມຊື່ໆ. ຈູດແລ້ວຝົນຕົກມາລາງເທື່ອກະເຮັດໃຫ້ໄຟນະມັນມອດພີ່ນ້ອງ ຖ້າບໍ່ມອດກະແບບວ່າມັນໄໝ້ໄປແລ້ວ ມັນຊິແບບວ່າໄມ້ຄານມັນຫຍັງ ມັນກະຫັກລົງເຈັບໃສ່ນ້ຳ ນ້ຳມັນຊິບໍ່ໄຫຼ ມັນກະຊິເຮັດໃຫ້ແຊ່ນ້ຳຢູ່ໃນນັ້ນ ກະຊິຂາຍບໍ່ໄດ້ອີກ. ກະເລີຍຊ່ວງກ່ອນໆກະຍັງຄາວຽກໄປທາງອື່ນແດ່ ຖ້າໂຕໃດພໍໄດ້ກວ່າ ເຮົາກະຫາໄປໂຕອື່ນກ່ອນ ພາກັນໄປຫາເຫັດຫາຫຍັງ ຫາຢູ່ຫາກິນ. ກະຕົກມາຊ່ວງນີ້ກະມັນບໍ່ອອກບໍ່ຫຍັງແດ່ແລ້ວ ມັນຄືບໍ່ເຫັນປານໃດ ເຫັດເຜິ້ງເຫັດຫຍັງກະບໍ່ຢາກມີ ເຫັດຂົມເຫັດຫຍັງກະບໍ່ຢາກອອກປານໃດ ກະເລີຍຊິພາກັນມາຖົມຖ່ານ ມັນອອກອັນຫຍັງບໍ່ໄດ້ ພາກັນໄປຫາຖົມ ກະບໍ່ຮູ້ວ່າຊິ ຈັກຊິຈູດມື້ໃດດອກພີ່ນ້ອງ ຖົມໄວ້ຊະກ່ອນ ເບິ່ງຝົນເບິ່ງຟ້າແຫຼະ ຖ້າມັນບໍ່ຕົກເຮົາກະຊິຈູດ ຖ້າມັນຕົກລຽນຢູ່ຄູ່ມື້ຄືແນວນີ້ຫຼາຍກະບໍ່ຢາກສ່ຽງປານໃດ ຢ້ານຫຼຸບຖິ້ມ. ຖ້າມັນບໍ່ໄໝ້ນີ້ ປ້າ ເພິ່ນຊິຂວັດມາຈູດໃໝ່ອີກພີ່ນ້ອງ ຈູດໃໝ່ແລ້ວມັນກະຊິບໍ່ໄໝ້ເບິດອີກ ໂຕບ່ອນເຮົາຈູດນະ ມັນກະຊິຖົມຢູ່ກະມີ ມັນບໍ່ຄືມັນໄໝ້ໄປບາດດຽວເລີຍ. ບັນຍາກາດກະເປັນໃຈຢູ່ມື້ນີ້ ເໝາະໃຫ້ການໄປຖົມຢູ່ຖ່ານກະໄດ້. ຝົນກະເຊົາລະ ຕົກແຕ່ເຊົ້າໜ້ອຍໜຶ່ງ ມີແດດລະກະມີລົມແດ່ໜ້ອຍໜຶ່ງ ກະພໍດີຖົມ ກະຊິວ່າຊິໃຫ້ມັນແລ້ວມື້ນີ້ ແຕ່ບໍ່ຮູ້ວ່າຊິແລ້ວຫຼືບໍ່ ແລ້ວກະຊິປະໄວ້ຫັ້ນແຫຼະພີ່ນ້ອງ ບໍ່ແລ້ວກະມື້ອື່ນຕໍ່ອີກ ຖົມໄປເລື້ອຍໆ ຈົນມັນແລ້ວພຸ້ນແຫຼະ. ມັນກະກອງບັກໃຫຍ່ນີ້ ມັນບໍ່ແມ່ນມັນນ້ອຍ ເພື່ອຊິແລ້ວກະບໍ່ແມ່ນງ່າຍດອກ ສອງຄົນພີ່ນ້ອງຊ່ອຍກັນ ເພື່ອໄປຕັດພົດ ເພື່ອຊິເອົາກັງ ເອົາຂົດໄມ້ມາໃສ່ ແລ້ວກະເອົາຂີ້ເລື່ອຍໃສ່ ແລ້ວຈັ່ງຊິເອົາດິນຖົມ ບາດນີ້ຂີ້ເລື່ອຍເກົ່າມັນຖົມ ກະໄປລຸ້ນເບິ່ງວ່າມັນຊິໄດ້ຈັກສອບ ໄດ້ສ່ຳເກົ່າໃຫ້ກະຍັງໄຄພີ່ນ້ອງ ຢ້ານແຕ່ມັນເປັນໄມ້ໝຸ່ນ ແລ້ວມັນລົດບໍ່ໄດ້ປານໃດ ຢ້ານມັນໄໝ້ເບິດ ກະຍັງໄຄຢູ່ ມັນເປັນໄມ້ບ່ອນເຮົາບໍ່ໄດ້ຊື້ພີ່ນ້ອງ ເຮົາໄປຫາເບິ່ງ ອອກແຕ່ເຫື່ອແຕ່ແຮງ ແລ້ວກະຄ່ານ້ຳມັນລົດ ພື້ນເຮົາກະຫາເກັບເອົາ ຂໍເພິ່ນ ເພິ່ນບຸກເບີກດິນແຕ່ເກົ່າພຸ້ນແຫຼະ ມັນກະຊິບໍ່ຫຼຸບແຮງປານໃດ ໄດ້ສ່ຳໃດກະເອົາພີ່ນ້ອງ ກະພໍໄດ້ແທນຄ່ານ້ຳມັນລົດ ຄ່າເຫື່ອຄ່າແຮງໄປຕັ້ງແຕ່ຫາຊ່ວງກ່ອນພຸ້ນລະ ພໍໄດ້ຢື້ກັນໄປ ເອົາມາໄວ້ດັງໃນເຮືອນ ໃນເຮືອນກະເບິດລະບາດນີ້ ກະເລີຍຊິພາກັນເຜົາ ເຜົາແລ້ວເບິດເພິ່ນກະຢາກເຜົາຢູ່ ໂຕທາງໃນນີ້ກະປະໄວ້ ກະມັນຫົກທາງໜ້າເຮືອນ ຢ້ານງູຢ້ານຫຍັງມາຊົນນີ້ ເຜົາເປັນຖ່ານປະໄວ້ ໄວ້ດັງໃນເຮືອນແຫຼະ. ເວົ້າໄປຫຼາຍຢາຍຫ່າງພີ່ນ້ອງ ມີແຕ່ວ່າຊິອອກໄປເຮັດວຽກຂ້າງນອກພຸ້ນລະ. ໂດຍມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ໂດຍໄວ້ພໍ້ຄລິບໜ້າພີ່ນ້ອງ, ຄລິບນີ້ຍັງຢູ່ເຮືອນຢູ່. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.